ກັບມາອີກຄັ້ງກັບອາຫານເກົ່າເຈົ້າເດີມ, ເພີ່ມເຕີມກໍຄືຄວາມແຊບຂຶ້ນກວ່າເກົ່າ. ກ່ອນອື່ນເບິດ ເຮົາຈະມາບອກເສັ້ນທາງໄປກ່ອນທຸກຄົນ, ເພາະວ່າບາງຄົນກໍຍັງບໍ່ທັນຮູ້ເສັ້ນທາງໄປຊ້ຳ. ຄວາມຈິງແລ້ວຮ້ານນີ້ເຮົາເຄີຍມາແນະນຳເສັ້ນທາງແລ້ວອີກຄລິບໜຶ່ງນັ້ນ, ແຕ່ເພື່ອຄວາມສະບາຍຂອງ FC ດຽວເຮົາມາບອກເສັ້ນທາງໃຫ້ໃໝ່ກໍໄດ້. ເຮົາຈະເລີ່ມຕົ້ນຈາກວົງວຽນໄດໂນເສົາ ແລ້ວຂີ່ຊື່ຂຶ້ນມາທາງຫຼັກ 7 ພໍມາຮອດສີ່ແຍກທາງລົງຄາສິໂນ ໃຫ້ທຸກຄົນລ້ຽວຊ້າຍລົງມາເລີຍ. ຫຼັງຈາກນັ້ນແມ່ນໃຫ້ທຸກຄົນຂີ່ລົງມາຕາມຖະໜົນຫົນທາງນັ້ນເລີຍ. ທາງເພິ່ນຊ່ວງນີ້ກໍກຳລັງຈະແລ້ວແລ້ວ, ເລີ່ມສະດວກສະບາຍແລ້ວ. ຂີ່ກາຍໂຮງແຮມພູມີໄຊ ຫຼື ໂຮງແຮມສາຍເງິນສາຍຄຳນັ້ນລົງມາ. ຂີ່ລົງມາອີກໜ້ອຍໜຶ່ງກໍຈະເຫັນຮ້ານເພິ່ນຢູ່ທາງຂວາມື. ຮ້ານນີ້ຖ້າເຮົາຈື່ບໍ່ຜິດແມ່ນເຮົາເຄີຍມາກິນຮອບທີສາມແລ້ວ, ເຊິ່ງຈະເປັນຮ້ານໃສໄປບໍ່ໄດ້ນອກຈາກຮ້ານ ສ. ສຸເທບ ນັ້ນເອງ. ຮ້ານນີ້ກໍຖືໄດ້ວ່າອາຫານເພິ່ນມີຄົບເກືອບທຸກຢ່າງ, ບໍ່ວ່າຈະເປັນເຝີ ເຂົ້າປຽກ ຫຼື ອາຫານຕາມສົ່ງຕາມສັ່ງ ເຂົ້າຜົງເຂົ້າຜັດ ອີ່ຫຍັງກໍມີຄົບເດີ້. ຜັດກະພົງກະເພົາ ລາດໜ້າລາດເອີຍກໍມີຄົບ. ສ່ວນລາຄາເລີ່ມຕົ້ນເພິ່ນແມ່ນຢູ່ທີ່ 30,000 ກີບຂຶ້ນໄປນີ້ແຫຼະທຸກຄົນ. ລາຄາອາຫານເທົ່ານີ້ບວກໃສ່ອາຫານແຊບໆແບບນີ້ຫັ້ນ ສ່ຳໃດລູກຄ້າກໍຍິນດີທີ່ຈະຈ່າຍ. ມື້ນີ້ພວກເຮົາກໍມາກັບສາວໆຫ້ອງການ, ແຕ່ວ່າມາບໍ່ຄົບທີມກັນອີກແລ້ວ, ເພາະວ່າແຕ່ລະມື້ແຕ່ລະເດຫັ້ນ ບາງຄົນກໍຢາກກິນບໍ່ຄືກັນ. ແຕ່ພວກເຮົາມື້ນີ້ກໍຮູ້ສຶກເປັນອາການບໍ່ໂຊກແນວໃດກໍບໍ່ຮູ້, ກໍເລີຍຄິດຢາກພາກັນສົດນ້ຳຮ້ອນໆ ແລ້ວກໍເລີຍຕົກລົງປົງໃຈກັນ, ກໍເລີຍກັບມາຮ້ານເກົ່າຮ້ານເດີມອີກ. ຮ້ານນີ້ລູກຄ້າເພິ່ນຫຼາຍອີ່ຫຼີເດ້ທຸກຄົນ, ຫຼາຍແທ້ຫຼາຍວ່າ, ຢູ່ໃສກໍມາທ່ຽວມາກິນແຕ່ຮ້ານເພິ່ນ. ໃຜທີ່ເຄີຍມາຮ້ານນີ້ແລ້ວແດ່ ຄອມເມັນມາບອກກັນແດ່ເດີ້, ຫຼືວ່າຄລິບກ່ອນໆນັ້ນທີ່ເຮົາຣີວິວລົງໄປນັ້ນ ໃຜມາຕາມຣີວິວເຮົາແດ່ ກໍຊ່ວຍຄອມເມັນບອກກັນແດ່ເດີ້ທຸກຄົນເດີ້. ມື້ນີ້ນ້ອງສາວປູນາຂ້ອຍເພິ່ນຈະສັ່ງເປັນເຂົ້າຜັດກະເພົາອີ່ຫຍັງຈັກຢ່າງນີ້ແຫຼະ ກໍເປັນຕາແຊບ. ສ່ວນພວກເຮົາກໍຈະກິນເມນູຊອກເມນູເສັ້ນໄປທຸກຄົນ. ແມ່ປຸ້ງເພິ່ນກໍຢາກກິນຜົງກິນເຝີວ່າຊັ້ນ. ລູກອອກມາຊິບໍ່ໄດ້ຮອດ 5 ໂລບໍ່ ຮູ້ສຶກວ່າເພິ່ນກິນອີ່ຫຍັງຫຼາຍໆ ແມ່ປຸ້ງນີ້ກໍຫຼາຍ. ມາກັນຕໍ່ທີ່ຖ້ວຍຂອງສາວເອມທຸກຄົນ. ສາວເອມຈະສັ່ງເພີ່ມຢ້ຽວຂາວໄປເດີ້ທຸກຄົນເດີ້ ຫຼືວ່າສະບາຍນາງ. ເບິ່ງແຕ່ສີສັນໜ້າຕາຖ້ວຍເຂົ້າປຽກເພິ່ນເປັນຕາແຊບຕາແຊບທຸກຄົນ. ຢ້ຽວຂາວຂອງເຮົາກໍຈະຫຼາຍເປັນພິເສດແດ່ ເພາະວ່າເຮົາສັ່ງພິເສດສຳລັບຢ້ຽວມາ. ເປັນຄົນທີ່ມັກກິນສະບາຍນາງນີ້ແຮງ, ຢູ່ເຮືອນກໍຊິມັກເຮັດຕຳກິນ. ໃຜທີ່ຢາກລອງກິນລອງຊິມກໍມາຕາມເຮົາໄດ້ເດີ້ທຸກຄົນເດີ້. ຖ້າໄປບໍ່ຮອດຈອດບໍ່ເຖິງກໍສາມາດເບິ່ງຕາມຄລິບວິດີໂອຂອງພວກເຮົາໄດ້ ຫຼືວ່າຖ້າເສັ້ນທາງເຮົາຣີວິວຍັງບໍ່ລະອຽດຈະແຈ້ງ ກໍສາມາດຄອມເມັນເຂົ້າມາສອບຖາມໄດ້ອີກເທື່ອເດີ້.